ໂອເຄພີ່ນ້ອງເອີຍ ຕັດພາບມາຢູ່ທາງອັນບ້ານອ້າຍດອນພີ່ນ້ອງເອີຍ. ປາດໂທ້ ກໍຖືວ່າເພິ່ນເຮັດຄອກແບ້ໄວ້ຮຽບຮ້ອຍແລ້ວເນາະ. ລ້ຽງງົວບໍ່? ສຽງໂປ່ງເປ່ງໂປ່ງເປ່ງ. ງົວເຈົ້າບໍ່ຫະ? ງົວເອື້ອຍ. ງົວເອື້ອຍເນາະ. ສະບາຍດີດອນ. ສະບາຍດີ. ອໍ ເປັດໄກ່ເນາະພຸ້ນ ທາງອັນອ້າຍເພິ່ນກໍຊິສີດຢາເນາະ. ໂດຍ ຫົວເອື້ອຍເນາະ. ແມ່ນ. ໂດຍ ໂດຍ ໂດຍ. ສີດເຂົ້າເນາະ. ໂດຍ ເຂົ້າງາມເນາະຂອງເຈົ້າເນາະ. ໂດຍ ຕາສະອອນນ້ຳບໍ່ຖ້ວມ. ແມ່ນ. ເປັດໄກ່ກໍຫຼາຍອີ່ຫຼີນີ້. ໄປເບິ່ງບ່ອນອັນນ່າຄອກແບ້ ຕຽມຄອກແບ້. ພຸ້ນລະກໍຊິມາສູ່ເອົາເພິ່ນໄປເນາະ ໄປພ້ອມດຽວກັບພໍ່ລູກຫ້າພີ່ນ້ອງເອີຍ. ໂອ້ ໂຕນີ້ເນາະ. ໂດຍ. ໂອ້ ໂອເຄແລ້ວເນາະ. ໂດຍ ຍັງທັນແລ້ວ ຍັງບໍ່ໃໝ່ ໂອ້ຍ ຂີ້ແອມອີກເດ້ ຍັງ. ພໍເຮັດແລ້ວ. ຖ້າເອົາມາກໍຜູກໃນຕະລ່າງນີ້ກ່ອນ. ໂດຍ. ເດີ. ໂດຍ ໂດຍ. ແຕ່ວ່າຄ່ອຍເຮັດໄປເນາະ. ໂດຍ. ພີ່ນ້ອງເອີຍ ເບິ່ງ ດຽວບໍ່ມີເວລາເຮັດ ຍາກຜູ້ດຽວ. ໄປຕັດໄມ້ມາເດີ. ໂດຍ. ຕັດໄມ້ມາປູພື້ນມັນ. ແມ່ນ ຊິຕັດໄມ້ມາ. ເຮັດຖີ່ໆກໍໄດ້. ໂດຍ. ປູພື້ນມັນເນາະ. ໂດຍ. ນີ້ເພິ່ນກໍຕຽມເຮັດຄອກແບ້ໄວ້ແລ້ວເນາະ. ໂດຍ. ພ້ອມແລ້ວບໍ່ບັດນີ້? ພ້ອມ. ຊິພາໄປເອົາໄດ໋. ໂດຍ. ໄປເອົາ ພີ່ນ້ອງເອີຍ ມາຮອດເຄິ່ງທາງ ທາງພໍ່ລູກຫ້າເພິ່ນກະແປງລົດໄຖເນາະ ເພິ່ນອອກມາກ່ອນພີ່ນ້ອງເອີຍ ເລີຍວ່າໃຫ້ອ້າຍດອນໄປຂຶ້ນລົດນຳເພິ່ນ ເພາະວ່າທາງມັນຍາກແຮງເລີຍ ເບິ່ງດູ ລຸກຄຸກຄັກ ທາງໄລຍະ 7-8 ກິໂລ ແຕ່ແບບຍາກເນາະພີ່ນ້ອງເນາະ. ພີ່ນ້ອງເອີຍ ຕັດພາບມາຢູ່ທາງແບ້ ໂອ້ ມີຕົວງາມຕົວນີ້ ໂອ້ ນີ້ດູມັນພີ່ນ້ອງເອີຍນີ້ ມີແຕ່ໂຕງາມໆ ພໍດີເລີຍ ເອົາໄປຄູ່ແມ່ກັບລູກ ອັນນີ້ກໍແມ່ກັບລູກ ອັນນັ້ນກໍແມ່ກັບລູກ ພີ່ນ້ອງເອີຍ ມີແຕ່ໂຕໃຫຍ່ໆ ງາມໆ ໂອ້ ຄັກຫຼາຍ ຄັກຫຼາຍ ນີ້ພີ່ນ້ອງເອີຍ. ເຈົ້າຊິເອົາແມ່ໃດ? ແມ່ນ ແມ່ນໝົດວ່ານີ້. ແມ່ນເບິດເລີຍແຫຼະນີ້. ເອົາ ເອົາແມ່ໃຫຍ່ເດ້. ເອີ ເອົາໂລດແມ່ໃຫຍ່ໆ ຫະ. ລູກມັນຄືກັນ. ໂອ້ ໂຕງາມ. ນີ້ແຫຼະພີ່ນ້ອງ ມີໂຕງາມ ມີແຕ່ແມ່ງາມໆ ເນາະ. ເອົາແມ່ໂຕຂາວນະ. ເອີ ໄປຜູກກັນໂລດ. ລະອ່ອນ ຄັນໃຫຍ່. ຄອຍເບິ່ງດ້ວຍດອນ ເຈົ້າຊິ ອັນນັ້ນ ຫົກໂຕ ເຈົ້າຊິເອົາພັນໂຕດຳບໍ່? ເອີ ເອົາໂຕບັກກະໂຫຼງນີ້ຂອງເຈົ້າ ເອົາ. ຂ້ອຍບໍ່? ເອີ ໂຕບັກກະໂຫຼງ ຫຼືຊິເອົາໂຕນີ້? ໂຕ ເຈົ້າຖືກສະໂຫຼກກັບໂຕໃດ? ກະໂຫຼງກັນແຫຼະ ແຕ່ອາການກ່ອນ ອໍ ບໍ່ ໂຕນີ້ງາມມັນ ບໍ່ ໂຕໄວ້ໃຫ້ກິນ ນີ້ເລືອກອີກເທື່ອແລ້ວກໍ ເລືອກ ເລືອກ ເອີ ເອົາໂຕນີ້ ໂຕບັກກະໂຫຼງແລ້ວ. ເອີ ເອີ ເອີ. ພີ່ນ້ອງເອີຍເນາະ ທາງພໍ່ລຸງຫ້າກະເດີນທາງມາຫາວາລະ ພີ່ນ້ອງເອີຍເນາະ ເພື່ອຊິ ອັນນ່າ ຊິໄປເອົາຜຸຍເພິ່ນວ່າເນາະ ເຮົາກໍໄດ້ນັດໝາຍກັນໄວ້ແລ້ວ ກໍເລີຍວ່າກະເທີນມາແຫຼະ ພີ່ນ້ອງເອີຍເນາະ ກະຢ້ານມື້ອື່ນຝົນຕົກເນາະ. ໂດຍ. ກໍເລີຍວ່າຢາກໃຫ້ໄປເບິ່ງແບ້ນຳກັນເນາະ. ໂດຍ. ຊິຈັບເອົາຜູກໃສ່ລົດກໍໄດ້ເນາະ. ຜູກໃສ່ລົດ ບໍ່ເປັນຫຍັງເນາະ. ໂດຍ. ເອົາ ສະບາຍດີ ສະບາຍດີ ພໍ່ລຸງຫ້າ ໄປຜູກໃສ່ລົດ ແລ້ວກະ ອັນ ຂາມາເຮົາຈັ່ງຊື້ຜຸຍເລີຍເນາະ. ໄປ ອອກເດີນທາງພີ່ນ້ອງ ວາລະຊິພາພໍ່ລຸງຫ້າໄປເອົາແບ້ກ່ອນເນາະ ແລ້ວກະຊິມາຊື້ຜຸຍ ພີ່ນ້ອງເອີຍ ບາດນີ້. ໂອເຄ ພີ່ນ້ອງເອີຍ ພີ່ນ້ອງເອີຍເນາະ ພໍເດີນທາງມາຮອດເຄິ່ງທາງ ພີ່ນ້ອງເອີຍ ເພິ່ນວ່ານ້ຳມັນບໍ່ມີ ເພິ່ນວ່າເນາະ ຊິໄປເອົາອັນແບ້ເນາະ ວາລະກໍຊິເຕີມນ້ຳມັນໃຫ້ເພິ່ນ 50 ພີ່ນ້ອງເອີຍເນາະ. ຊິເຕີມນ້ຳມັນໃຫ້ເພິ່ນກ່ອນ. 50 ໄດ້ຢູ່ບໍ່? ໄດ້ຢູ່ບໍ່ 50? ເອີ ເອີ ໂອເຄ ໃສ່ໂລດ. ເງິນໃຫ້ເພິ່ນກ່ອນ ຄ່ານ້ຳມັນ. ໂອເຄ ພີ່ນ້ອງເອີຍ ວ່າລະກະຊິຕາມຫຼັງເພິ່ນໄປເນາະ ເພາະວ່າຢ້ານເພິ່ນບໍ່ຮູ້ບ່ອນແບ້ຢູ່ ພີ່ນ້ອງເອີຍ. ກະຄືແບ້ຢູ່ກະຄືໃນນາ ພີ່ນ້ອງເອີຍ ນາອ້າວບ່າວຫຼ້າແຫຼະ ພີ່ນ້ອງເອີຍ. ຖືວ່າອອກຈາກນີ້ໄປກະໄກເຕີບ ພີ່ນ້ອງເອີຍ ປະມານ 7-8 ຫຼັກເນາະ ແຕ່ວ່າທາງມັນຍາກເນາະ ພີ່ນ້ອງເອີຍ. ເອົາ ໄປລຸ້ນກັນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ຕັດພາບມາຢູ່ທາງອັນບ້ານອ້າຍດອນ ພີ່ນ້ອງເອີຍ. ປາດໂທ້ ກະຖືວ່າເພິ່ນເຮັດຄອກແບ້ໄວ້ຮຽບຮ້ອຍແລ້ວເນາະ. ລ້ຽງງົວບໍ່? ສຽງໂປ່ງເປ່ງໂປ່ງເປ່ງ. ງົວເຈົ້າບໍ່ຫະ? ງົວເອື້ອຍ. ງົວເອື້ອຍເນາະ. ສະບາຍດີດອນ. ສະບາຍດີ. ອໍ ເປັດໄກ່ເນາະ ພຸ້ນ ທາງອັນອ້າຍເພິ່ນກະຊິສີດຢາເນາະ. ໂດຍ. ຫົວເອື້ອຍເນາະ. ແມ່ນ. ໂດຍ ໂດຍ ໂດຍ. ສີດເຂົ້າເນາະ. ໂດຍ. ເຂົ້າງາມເນາະຂອງເຈົ້າເນາະ. ໂດຍ. ຕາສະອອນນ້ຳບໍ່ຖ້ວມ. ແມ່ນ. ເປັດໄກ່ກະຫຼາຍອີ່ຫຼີນີ້. ໄປເບິ່ງບ່ອນອັນນ່າ ຄອກແບ້ ຕຽມຄອກແບ້. ພຸ້ນລະກະຊິມາສູ່ເອົາເພິ່ນໄປເນາະ ໄປພ້ອມດຽວກັບພໍ່ລູກຫ້າ ພີ່ນ້ອງເອີຍ. ໂອ້ ໂຕນີ້ເນາະ. ໂດຍ. ໂອ້ ໂອເຄແລ້ວເນາະ. ໂດຍ ຍັງທັນແລ້ວ ຍັງບໍ່ໃໝ່ ໂອ້ຍ ຂີ້ແອມອີກເດ້ ຍັງ. ພໍເຮັດແລ້ວ. ຖ້າເອົາມາກະຜູກໃນຕະລ່າງນີ້ກ່ອນ. ໂດຍ. ເດີ. ໂດຍ ໂດຍ. ແຕ່ວ່າຄ່ອຍເຮັດໄປເນາະ. ໂດຍ. ພີ່ນ້ອງເອີຍ ເບິ່ງ ດຽວລອງມີເວລາເຮັດຍາກດຽວ. ໄປຕັດໄມ້ມາເດີ. ໂດຍ. ຕັດໄມ້ມາປູພື້ນມັນ. ແມ່ນ ຊິຕັດໄມ້ມາ. ເຮັດຖີ່ໆກະໄດ້. ໂດຍ. ປູພື້ນມັນເນາະ. ໂດຍ. ນີ້ເພິ່ນກະຕຽມເຮັດຄອກແບ້ໄວ້ແລ້ວເນາະ. ໂດຍ. ພ້ອມແລ້ວບໍ່ບັດນີ້? ພ້ອມ. ຊິພາໄປເອົາໄດ໋. ໂດຍ. ໄປເອົາລະ ເອົາມາມື້ອື່ນເດີ ກະຊິມາມອບໃຫ້ ແລະ ຊິພາອັນອີ່ຫຍັງໃນບ້ານມາມອບໃຫ້ນຳເດີ. ໂດຍ. ອັນນັ້ນກະ ບໍ່ລະຊິເອົາໃຫ້ແຕ່ລະຄົນ ຈະຊິເຂົ້າໄປມອບ ອັນພານາຍບ້ານໄປມອບເດີ. ໂດຍ. ຂອງເຈົ້ານີ້ກະຊິຫານາຍບ້ານມາມອບເດີ. ໂດຍ. ເປັນສັກຂີພະຍານນຳກັນເນາະ. ໂດຍ. ພ້ອມແລ້ວເນາະ? ພ້ອມ. ໄປ ອອກເດີນທາງ ເພາະວ່າທາງພໍ່ລູກຫ້າກະໄປຄືກັນເນາະ ພີ່ນ້ອງເອີຍ ໄປເຈີກັນຢູ່ພຸ້ນແຫຼະເນາະ ທັງເຈົ້າທັງອັນນ່າ ພໍ່ລູກຫ້າເນາະ. ໂດຍ. ໄປ ພາເຈົ້າໄປກ່ອນ. ກະໂຕຜູ້ລະສອງບໍ່? ຜູ້ລະສອງ ແຕ່ວ່າທາງອ້າຍໝື່ນໂທຫາຍັງບໍ່ຕິດຢູ່. ແຕ່ວ່າເຈົ້າຝາກມາພ້ອມອັນນັ້ນກະໄດ້. ຮະ? ຝາກມາພ້ອມພໍ່ລູກຫ້າ. ແບ້ບໍ່? ລາວຊິມາພີ້ບໍ່? ບໍ່ ລາວກະຊິມາຜ່ານຂົວຈົມຫັ້ນແຫຼະ ເຈົ້າກະລົງຢູ່ຫັ້ນ ລະກະຈູງເຂົ້າມາເຈົ້າ. ໂດຍ. ໄປ ຍ່າງ. ພີ່ນ້ອງເອີຍ ຂັບລົດເປັນບໍ່? ບໍ່ເປັນ. ບໍ່ເປັນນະ. ເອົາລະ ໄປໂລດ. ໄປນຳກັນພີ່ນ້ອງເອີຍ ມື້ນີ້ຊິພາເພິ່ນໄປເນາະ. ໂດຍ. ໂອເຄ ແຕ່ວ່າລົດຄັນດຽວກັນກັບພໍ່ລູກຫ້າເນາະ. ໂດຍ ໂດຍ. ໂອເຄ ຊະປະ ພີ່ນ້ອງເອີຍ ໄປພົບພໍ້ກັນຢູ່ພຸ້ນແຫຼະພີ່ນ້ອງເອີຍ ຢູ່ຖຽງອາວາລາພຸ້ນແຫຼະພີ່ນ້ອງເອີຍ ບ່ອນກະໂຕແບ້ຢູ່ເນາະ. ໂດຍ. ໂອເຄ ພີ່ນ້ອງເອີຍ ມາຮອດເຄິ່ງທາງ ທາງພໍ່ລູກຫ້າເພິ່ນກະແປງລົດໄຖເນາະ ເພິ່ນອອກມາກ່ອນພີ່ນ້ອງເອີຍ ເລີຍວ່າໃຫ້ອ້າຍດອນໄປຂຶ້ນລົດນຳເພິ່ນ ເພາະວ່າທາງມັນຍາກແຮງເລີຍ ເບິ່ງດູ ຄຸລຸກຄຸກຄັກ ທາງໄລຍະ 7-8 ກິໂລ ແຕ່ວ່າຍາກເນາະພີ່ນ້ອງເນາະ ຍາກສຸດໆເລີຍ ຖ້າຍິ່ງເປັນໜ້າຝົນນີ້ໄປບໍ່ໄດ້ເລີຍ ຄືເວລາເຂົ້າມາແຕ່ເທື່ອກະຈົນບໍ່ໄດ້ຖ່າຍຄລິບ ພີ່ນ້ອງ ມັນຖ່າຍຍາກ ເພາະວ່າທາງມັນລຳບາກຄືວ່າຊີ້ແຫຼະ. ອັນນີ້ບ່ອນຍາກໆ ບໍ່ໄດ້ຖ່າຍມາເດ້ພີ່ນ້ອງເອີຍ ລົງມືຈັບກ້ອງໃຫ້ ອັນນີ້ຍ່າງທຳມະດາເດ້ນີ້. ແຕ່ວ່າທາງຄອບຄົວອ້າຍໝື່ນພີ່ນ້ອງເອີຍ ຕິດຕໍ່ໄປຍັງບໍ່ຮັບສາຍຢູ່ພີ່ນ້ອງເອີຍ ສົງໄສຊິໃຫ້ເພິ່ນມາອອກມາມື້ອື່ນ. ລົດໄຖຕາແບ້ພີ່ນ້ອງເອີຍ. ອັນນີ້ກະເສັ້ນທາງໄປບ້ານອັນເອື້ອຍບົວສີ ອ້າຍໝື່ນພີ່ນ້ອງເອີຍ. ເນາະ ຄືວ່າໜ້າຝົນນີ້ໄປບໍ່ໄດ້ເລີຍພີ່ນ້ອງເອີຍ. ແລ້ວກໍລະຊິມຸ່ງໜ້າໄປກ່ອນເນາະ ໄປຖ້າເບິ່ງຢູ່ສາມແຍກ ພີ່ນ້ອງເອີຍ. ເບິ່ງຫົນທາງ ເປັນຂີ້ດິນໂຄນໄປເລີຍພີ່ນ້ອງເອີຍ. ທາງລຳບາກແຮງ. ອັນນີ້ເປັນສາມແຍກພີ່ນ້ອງເອີຍ ນີ້. ເຂົ້າໄປນີ້ ນີ້ເປັນບ້ານເອື້ອຍບົວສີພີ່ນ້ອງເອີຍ ບ້ານລະບຽດເນາະ ແລ້ວອອກໄປພີ້ ທາງໄປນາພີ່ນ້ອງເອີຍ ໄປນາອັນບ່າວຫຼ້າພີ່ນ້ອງ ຫຼືວ່ານາອາວບ່າວຫຼ້າຫັ້ນແຫຼະພີ່ນ້ອງເອີຍເນາະ. ນີ້ ຕົງໄປນີ້ກະຍັງບໍ່ໄກໜຶ່ງພີ່ນ້ອງ ບ້ານອ້າຍໝື່ນເນາະ ປະມານຢູ່ 10 ປາຍກິໂລ ອອກໄປພຸ້ນພີ່ນ້ອງເອີຍ. ເພາະວ່າມັນ 20 ປາຍກິໂລ ບ້ານອ້າຍໝື່ນເນາະ. ໂອ້ຍ ລົດໄຖເພິ່ນ ປຸຍຂີ້ຕົມພີ່ນ້ອງເອີຍ ເປັນຫ້ອມພີ່ນ້ອງເອີຍ ຂີ້ຕົມຫຼາຍເລີຍເນາະ. ທາງວ່າຊິໜ້າຈະເປັນທຸກປີເນາະພີ່ນ້ອງ. ໄປດອຍກໍໄດ້ ລູກຫາ. ໂອເຄພີ່ນ້ອງ ໄປນີ້ກໍປະມານ 2 ຫຼັກພີ່ນ້ອງເອີຍ ກໍຊິຮອດລະຖຽງເນາະ. ລາວຊິມຸ່ງໜ້າໄປກ່ອນເພິ່ນພຸ້ນ. ໂອ້ ຫົນທາງພີ່ນ້ອງເອີຍ ວ່າຊິໄປກ່ອນເຂົາ ສຸດທ້າຍກໍໄດ້ຖ້າເຂົາອີກແລ້ວພີ່ນ້ອງເອີຍ. ເບິ່ງໄປພຸ້ນ ຂ້າງໜ້າຄາບໄປເລື້ອຍໆ ຫົນທາງກໍ ລົມແຮງອີ່ຫຼີພີ່ນ້ອງເອີຍ. ໄປໄດ້ບໍ່ບາດນີ້? ເໝືອນທາງມັນຕັນບໍ່ຢູ່ພຸ້ນ ພີ່ນ້ອງເອີຍ ຊິແຍກແລ້ວນະ. ລົດຈັກກໍຈັກໄປຊິໄດ້ຫຼືບໍ່ພີ່ນ້ອງເອີຍນີ້ ເບິ່ງສຸດໂຫດ. ອໍ ພຸ້ນ ເພິ່ນວິດ ແຕ່ວ່າລາວບໍ່ວິດດອກນີ້. ພີ່ນ້ອງ ເອົາ ໂອເຄ ຊິປິດກ້ອງກ່ອນພີ່ນ້ອງເອີຍ. ທຸລັກທຸເລມາຄືເກົ່າພີ່ນ້ອງເອີຍ. ສະພາບລົດຈັກແດງປີເລີຍ ຂີ້ຕົມເນາະ. ເປັນຈັ່ງໃດ ໄກເຕີບບໍ່? ຂີ້ຕົມຈະທ່ຽງຫັ້ນເນາະ. ບໍ່ໄດ້ໄກປານໃດ ຂີ້ຕົມ ຂີ້ຕົມມັນຫຼາຍເນາະ. ໂດຍ ສົງໄສຊ່າງຊິໄດ້ເອົາເມືອເບິດແຫຼະ. ເອົາເມືອ ຊິປະນຳອ້າຍດອນເດີ ໃຫ້ມື້ອື່ນຊິໃຫ້ອ້າຍໝື່ນອອກມາເອົາອີກ. ຂີ້ຄ້ານອອກມານີ້ນີ້ ໃຫ້ເພິ່ນໃສ່ລົດອັນນັ້ນມາເອົາເນາະ. ໂດຍ ໄປເອົາຢູ່ພຸ້ນຍັງໄຄແນ່. ຫາກຂ້ອຍກໍມາທາງເກົ່ານີ້ແຫຼະນີ້ ຫາທາງພີ້ ເອົາກັບໄປພຸ້ນ. ເຂົາມາກະຍັງຊິເຂົ້າມາພີ້ ໄປໃຫ້ເຂົາມາເອົານຳ. ແມ່ນແຫຼະ ໃຫ້ເຂົາມາດອນ. ເອົາກັນຂ້ອຍບໍ່ອາດຊິເມືອໃສ່ເຂົາ ບ້ານເຂົາ ບ້ານເຂົາ ມາທາງກັບພຸ້ນແລ້ວ. ເຮົາກໍຊິເມືອບ້ານປົງ. ບ້ານປົງ ບ້ານມື້ນີ້ນະ ບ້ານມື້ ກໍໄປເອົາເນາະ ນຳເຈົ້າ. ໃຫ້ເຂົາກັບອອກມາຄືເກົ່າ. ດຽວຊິໄປສອບຖາມເພິ່ນກ່ອນ. ມື້ນີ້ທາງອາວກໍເປັນຈັ່ງໃດອາວ? ສະບາຍດີ. ຍັງຢາກລົ້ມເດ້ ໄຄໆແດ່ ຍັງຢາກລົ້ມ. ຫາກວ່າເຮັດເຂົ້າຕົວນີ້ແຫຼະ ໄວ້ຍຳໆນີ້. ໂອ້ ເຮັດ ມັນອ່ອນ. ໂອ້ ກິນມາມ່າ ຢາກໄດ້ ກິນຍຳໆເນາະ. ໂອ້ ກິນແຕ່ຕົວນີ້ເນາະ. ໄຄແດ່ ໄຂ່ໄກ່ ໄຂ່ໄກ່ຂ້ອຍໃສ່. ໄຂ່ໄກ່ນຳແດ່. ເອົາ ສະບາຍດີ. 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 ດີຍ້ອນເຈົ້າແຫຼະ. ດີຍ້ອນ ຫຼາຍ ຫຼາຍດີ ຮາກໄມ້ແດ່ຫຍັງແດ່ ແຕ່ມັນອັນນັ້ນ. ຄືເຂົາວ່າແຕ່ເວລາບັງຫັ້ນ ມັນຜັກອີ່ຕູ່ຫັ້ນ ເຮົາກິນອົມໄວ້ ມີແຮງໂລດ. ບໍ່ ມັນເຈັບນີ້ ໃນຫົວນີ້ ເຈັບຈົນຈະຕາຍ. ໂດຍ ໂດຍ. ເບິ່ງນະ ໄປຖ່າຍນີ້ຍັງເນົ່າ ຍັງ ຍັງມີກິ່ນເຫັດ ສຽງອັນນັ້ນເຫັດນະ ບູເຊຍ. ຍັງໄດ້ຍິນກິ່ນມັນຢູ່. ຍັງໄດ້ຍິນກິ່ນມັນ. ພຸ້ນ ພີ່ນ້ອງເອີຍ ໂອ້ ເຂົ້າກະຂຽວເນາະ ເຂົ້າເນາະ ໃສ່ປຸຍແລ້ວບໍ່ເຂົ້າ? ໃສ່ປຸຍພຸ້ນ ເຂົ້າຊະເພິ່ນ. ບໍ່ມີຫຍັງ. ບໍ່ເປັນຫຍັງດອກ ມື້ນີ້ກໍພາອອກມາ ຈົນບໍ່ໄດ້ຊື້ຫຍັງມາຝາກເລີຍ. ຕິດກໍວ່າຊິມາຊື້ປຸຍໃຫ້ເພິ່ນ ແລ້ວກໍເລີຍວ່າ ເອົ້າ ຢ້ານຝົນຕົກວ່າ. ເວົ້າກັນ ຖ້າຝົນຕົກມັນຊິເຂົ້າມາບໍ່ໄດ້ອີກວ່າ. ວ່າຈັ່ງໃດອະ? ອໍ ມ່ວງສຸກກໍມີຍາມນີ້. ໂອ້ ຂ້ອຍກິນແລ້ວນີ້ເຮັດ ໂດຍ ໂດຍ ເອົາ ຂອບໃຈຫຼາຍ. ເພິ່ນມີໝາກມ່ວງມາຝາກອີກ ພີ່ນ້ອງເອີຍ ທາງອ້າວກໍໄດ້ ແຕ່ບໍ່ມີຫຍັງມາຝາກເພິ່ນ. ແອວກໍອ່ອນ ຮະ? ຕົວນີ້ຄັນມັນມື້ເລີຍ ວິ້ງ ນີ້ ຕາມເອັນຕາມເສັ້ນໂລດ. ບໍ່ເຄີຍ ແຕ່ຢູ່ນ້ຳບໍ່ເຄີຍໄດ້. ແຕ່ແຫວ ແຕ່ແຫວ ແຕ່ແຫວອັນຫ້ວຍສະໄຄ. ໂອ້ ເພິ່ນເຫັນໝາກເດື່ອເນາະ ໝາກເດື່ອດົກອີ່ຫຼີເນາະ. ກໍຫ້ວຍສະໄຄໄປຊະ. ເອົ້າ ຊິລວກກິນບໍ່? ຕົ້ມບໍ່? ຕົ້ມໄດ້. ດັງໄຟແຫຼະເນາະ. ເອົາ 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 ດີແຫຼະ ພີ່ນ້ອງເອີຍ ກໍໄຄແດ່ ເຫັນເພິ່ນມີແຮງຂຶ້ນມາແດ່ ພີ່ນ້ອງເອີຍ. ເຮົາບໍ່ໄດ້ພາມາເບິ່ງເພິ່ນດົນເຕີບແລ້ວ ພີ່ນ້ອງເອີຍ. ກໍພໍ່ລຸງຫາກໍໄປເໝົາບັກເດື່ອ ຄືບໍ່ເອົາຫຼາຍໆ ບັກເດື່ອເຕັມຕົ້ນເນາະ. ພຸ້ນ ຫົວສີໄຄກໍມີ ພີ່ນ້ອງເອີຍ. ພີ່ນ້ອງເອີຍ ຕັດພາບມາຢູ່ທາງແບ້ ໂອ້ ມີຕົວງາມຕົວນີ້. ໂອ້ ນີ້ດູມັນ ພີ່ນ້ອງເອີຍ ນີ້ ມີແຕ່ໂຕງາມໆ ພໍດີເລີຍ. ເອົາໄປຄູ່ແມ່ກັບລູກ ອັນນີ້ກໍແມ່ກັບລູກ ອັນນັ້ນກໍແມ່ກັບລູກ. ພີ່ນ້ອງເອີຍ ມີແຕ່ໂຕໃຫຍ່ໆ ງາມໆ. ໂອ້ ຄັກແຫຼະ ຄັກແຫຼະ ນີ້ ພີ່ນ້ອງເອີຍ. ພີ່ນ້ອງເອີຍ ມາເບິ່ງໂອ້. ໄອ້ດອນ ຕັດເອົາເຊືອກຫາ ຜູກຫົກໂຕຫາ ມັດທົ່ວທຸກໂຕ ຫົກໂຕເລີຍ. ເອົາແມ່ລູກ ເພາະວ່າຜູກແມ່ແລ້ວລູກມັນປ່ອຍກໍເປັນຫຍັງ. ເອົາແມ່ພໍລູກພໍ ເອົາພາແມ່. ແບບນີ້ເດີ ເພາະວ່າມັນມີສາມແມ່ ແມ່ລູກຕິດເບິດເດີ. ເຈົ້າກໍເອົາລູກຕິດຄົນໜຶ່ງ ເຈົ້າກໍເອົາລູກຕິດຕົວໜຶ່ງ. ໃຫ້ຜູ້ນັ້ນກໍເອົາອີກລູກຕິດຕົວໜຶ່ງເນາະ. ໄປ ໄປເບິ່ງນຳກັນ. ເອົາໄປແມ່ໃຜແມ່ມັນບໍ່ໄດ້. ບໍ່ຢູ່ນຳກັນ. ໂຕໃຫຍ່ ໃຫຍ່. ເຈົ້າຊິເອົາແມ່ໃດ? ແມ່ນ ແມ່ນໝົດວ່ານີ້. ແມ່ນເບິດເລີຍແຫຼະນີ້. ເອົາ ເອົາແມ່ໃຫຍ່ເດ້. ເອົາໂລດແມ່ໃຫຍ່ໆ ລູກມັນຄືກັນ. ໂອ້ ໂຕງາມ. ນີ້ແຫຼະພີ່ນ້ອງ ມີໂຕງາມ ມີແຕ່ແມ່ງາມໆເນາະ. ເອົາແມ່ໂຕຂາວນະ. ໄປຜູກກັນໂລດ. ພັນໃຫຍ່. ຄອຍເບິ່ງດ້ວຍດອນ ເຈົ້າຊິ ອັນນັ້ນ ຫົກໂຕ ເຈົ້າຊິເອົາພັນໂຕດຳບໍ່? ເຈົ້າເອົາໂຕບັກກະໂຫຼງນີ້ຂອງເຈົ້າ ເອົາ. ຂ້ອຍບໍ່? ໂຕບັກກະໂຫຼງ ຫຼືຊິເອົາໂຕນີ້? ໂຕ ເຈົ້າຖືກສະໂຫຼກກັບໂຕໃດ? ກະໂຫຼງກັນແຫຼະ ແຕ່ອາການກ່ອນ ອໍ ບໍ່ ໂຕໃຫ້ງາມມັນ ບໍ່ ໂຕໄວ້ໃຫ້ຊິ ມີເລືອກອີກເທື່ອແລ້ວໄດ້ ເລືອກ ເລືອກ ເອົາໂຕນີ້ໂຕບັກກະໂຫຼງແລ້ວ. ອັນນັ້ນເອົາໄວ້ໃຫ້ອ້າຍໝື່ນໂຕນັ້ນເນາະ. ໂຕນີ້ມັນເຂົ້າທັນໄປແລ້ວ. ເອົາໄວ້ໃຫ້ໝື່ນໂຕນີ້. ເອົາໂຕນີ້ແຫຼະ ເຂົາຮັກ ລູກເອງບໍ່ນະ? ລູກມັນເອງ. ຢ່າສັດອາການນຳກ່ອນ ຢ່າຮ້ອຍ. ນັ້ນສະບາຍເນາະ. ບໍ່ແຍກອັນນັ້ນ ທຳ ແບບມັນອັນນັ້ນ ມັນຍັງບໍ່ຫຼາຍທີ່ມັນລຳບາກກັນຍາກນະ ດຽວນະ. ອັນນີ້ກໍສະບາຍ ຫຼາຍຄົນ ຫຼາຍຄົນ ເດັກນ້ອຍສະບາຍ ເຈົ້າເຮົາເດັກນ້ອຍຫຼາຍ ໃຫ້ລາວຕົ້ມໃຫ້ ແມ່ນ ສະແດງວ່າ ເອົາວ່າຊີ້ເນາະ ມັນຊຸມດຽວ ເອົາໃຫ້ອັນ ໃຫ້ພໍ່ລຸງຫາບ ເຈົ້າຢາກໄດ້ເບິດແມ່ນບໍ່? ໝົດ ຢາກໄດ້ເບິດເລີຍເນາະ. ໂດຍ ແຕ່ວ່າເອົາໃຫ້ດອນ ໂດຍ ຄູ່ນັ້ນເນາະ ສອງ ເອົາສີ່ ທີ່ຈິງຫາ ບ້ານໄອ້ດອນມັນ ບ້ານໄອ້ດອນຫາບ້ານໄອ້ໝື່ນ ມັນໄກ ຮູ້ວ່າເພິ່ນຊິມາຫຼືບໍ່? ໂທຫາເພິ່ນກະຄອກບໍ່ທັນໄດ້ເຮັດຢູ່ວ່າ ຄືຊິບໍ່ພ້ອມເນາະ. ຢ້ານຄອກບໍ່ທັນໄດ້ເຮັດຢູ່. ມັດສີ່ໂຕຫາເອົາຂຶ້ນ ເອີຍ ຫົກໂຕຫາ ເວົ້າງ່າຍ. ນີ້ເຊືອກນັ້ນກະເອົາເບິດໂລດ. ຈົ່ງນະເນຍ ໃຫ້ມັນຢືນເນາະ. ຢືນເອົາ ຄ່ອຍໆຂັບມາເດີ ຢ້ານແຂ້ງມັນຫັກ. ຢືນໄປເນາະ ແຕ່ຈັບໄປນຳ. ໂອ້ ຢ່າມັນຜູກຈ້ອງໄວ້ນະ. ຫົກໂຕ ໃຫ້ມັນໄດ້ຫົກໂຕ. ກ້ອຍບອກ ກຸ້ມເປິງບອກ ຈັບ ເຂົ້າໄປກຳຈັບເລີຍໄປກຸ້ມມາກ້ອຍ ກຸ້ມມາກະບູ ມາກະບູເລີຍ ເຂົ້າໄປ ພະຍາກອນນະ. ຮະ ກຸ້ມມາກະລາຕຸ້ຍນະ ຕຸ້ຍນະ ລອງ ເປີດຕະປູອີກ ພະຍາກອນອັນນີ້ ໄກ່ກຸ້ມນີ້ຈັບໜ້ອຍ ຈັບ ກຸ້ມໂມອັນນັ້ນ ຕົວະຍູດ ແມ່ນບໍ່? ສະມາຊ່ວຍເລີຍ. ກຸ້ມໂມຄືນີ້ເລີຍ. ມີໜ້ອຍ ກຸ້ມນີ້ກໍໄປ ໂມລະຢຽບໄປກຸ້ມໂມກ້ອຍ ໄປ ນັກຢາເປາະ ອາເລື່ອນເຮັດ ແຕ່ກ່ອນເຊື່ອ ຮູ້ຈັກ ນີ້ ນີ້ແມ່ ແມ່ຊື່ນີ້ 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 ໂຕນີ້ຍັງບໍ່ໄດ້ລູກເດ້. ງາມ ລູກຍັງບໍ່ມີ ບໍ່ ບໍ່ມີລູກ ມີລູກບໍ່? ເຂົາວ່າຢູ່ວ່າ ອາການກະໂມ ຊິຈັບເອົາແຫຼະພີ່ນ້ອງເອີຍ ປາລົດໄຖມາໃສ່ໂລດແຫຼະ. ໄດ້ທາງ ຫຼານສາວ ຫຼານໄພທາງພຸ້ນໄດ້ນ້ຳ. ຕຽມເຊືອກຮຽບຮ້ອຍແລ້ວເນາະ ໄດ້ບໍ່ນີ້? ໄດ້ແລ້ວ ຂອງເຈົ້າສີ່ໂຕເລີຍເດີ. ໂດຍ ໂດຍ ສົງສານມັນພີ່ນ້ອງເອີຍ ບໍ່ຢາກແຍກຈາກກັນຫຼາຍເນາະ. ມັນແບບຊຸມດຽວກັນ ຊຸມດຽວນະ ໃຫ້ແຍກກໍແຍກສອງຊະເນາະ. ໂດຍ ກັນແຍກກໍແຍກສອງ. ຖ້າຊິແຍກອັນນັ້ນແລກໆວ່າຊິໄປໃຫ້ໄອ້ດອນ ໄອ້ໝື່ນ ພີ່ນ້ອງເອີຍ ຂໍໂທດນຳ ເວົ້າຜິດເລີຍ. ກໍຄືບ້ານເພິ່ນກໍໄກແດ່ ຄືຊິລຳບາກທາງມາເນາະ. ໂດຍ ໃຜໄອ້ໝື່ນ? ຢູ່ບ້ານພຸ້ນ ພຸ້ນ ພອງເຊພຸ້ນ. ໂອ້ຍ ເພື່ອລາວມາເລີຍຄັບ ແຮງຄັບ ຢ່າ ຢ່າ ຢ່າ. ເອົາໃຫ້ອັນນີ້ມາລ້ຽງກ່ອນ ບາດມັນໄດ້ຊຸດໜ້າກໍຊິແບ່ງໃຫ້ເພິ່ນບາດນີ້ເນາະ ພີ່ນ້ອງເອີຍ. ເອົາ ຄ້ຳຄູນເດີບາດນີ້ເດີ. ໂດຍ ຄ້ຳຄູນຢູ່ແລ້ວ ຄ້ຳຄູນ ຄ້ຳຄູນ ປ່ຽນຈອມໃໝ່ ປ່ຽນເຈົ້າໃໝ່ ປ່ຽນເຈົ້າປ່ຽນຈອມ. ໃຫ້ໄດ້ເມຍ ຢ້ານເຂົາເພິ່ນ ເຈົ້ານອນຜູ້ດຽວບໍ່ຫັ້ນບໍ່ດອນ? ແມ່ນໆ ຄືວ່າຜູ້ສາວມານອນນຳ ຄິດວ່າຜູ້ສາວ ມີເລີຍ ສາວຜູ້ດຽວ. ໂອ້ຍ ຄົນພັນຂ້ອຍວ່າຍັງມີເລີຍເດ້ດອນ ດີເດ້. ພີ່ນ້ອງເອີຍ ຫຼັງຈາກເພິ່ນຜູກຄໍແລ້ວກໍຊິອຸ້ມຂຶ້ນລົດ ອຸ້ມຂຶ້ນລົດເດີ ມັນຊິເຈັບຄໍ ອຸ້ມເອົາ. ຂອງເຈົ້ານາຍດອນໂຕນີ້. ຮະ ມັນຄືກັນ. ເຈົ້າຈະເອົາຊຸດດຳນີ້. ໄປອຸ້ມຂຶ້ນລົດບາດນີ້ ອຸ້ມຄົນລະໂຕຫາ ຄືໄດ້ຜູກໄວ້ກ່ອນ. ຈັບເບື້ອງໜຶ່ງ ຜູກເຄິ່ງໜຶ່ງ ຜູກສີ່ສາມຊັ້ນເນາະ. ພຸ້ນພີ່ນ້ອງເອີຍ ງົວຄວາຍເພິ່ນ. ນີ້ເນາະ ທາງອັນອ້າຍດອນເພິ່ນເລືອກຊຸດໂຕນີ້ພີ່ນ້ອງເອີຍ. ເພາະວ່າທາງມັນໄກ ທາງອັນອ້າຍໝື່ນກະເປັນຫ່ວງແບ້ດູຕົນມັນພີ່ນ້ອງເອີຍ ກໍເລີຍວ່າຊິກະເທີນວ່າໃຫ້ພໍ່ລຸງຫາ ໃຫ້ພໍ່ລຸງຫາເອົາເມືອເລີຍຊະ. ໂຕນໄປແລ້ວພຸ້ນພີ່ນ້ອງເອີຍ ບໍ່ຢາກຂຶ້ນລົດ. ມາ ຄອກ ຄອກ ຄອກ. ວ່າມັນຖືກກົກໄມ້ ບໍ່ຢາກຂຶ້ນລົດ. ໂອ້ຍ ຄ່ຳແລ້ວພີ່ນ້ອງເອີຍ ຄ່ຳໃດ ບາດນີ້ຊິໄດ້ກັບແລ້ວບາດນີ້ເນາະ. ໃຫ້ເພິ່ນເອົາຂຶ້ນລົດຂຶ້ນລາງຮຽບຮ້ອຍກ່ອນ. ມັນພັດໄປແບ້ຫັ້ນຄ່ຳ ມາໂຕນ. ຄ່ຳມືດແລ້ວບາດນີ້ ໂຄມກໍບໍ່ມີເນາະ. ບໍ່ແລ້ວ ຢູ່ຄືບັງບົດ ຕາຍແລ້ວບັດນີ້. ໂອ້ ກອບເດີ ກອບເດີ ກອບ. ຢ່າໄລ່ຫຼັງມັນ ລັດເພ ເພ ລັດມາຄືຄອກເພ ລັດມາຄອກເດ້. ຄອກ ຄອກ ຄອກ. ໂອ້ຍ ທີສາມອັນນັ້ນ. ທີສອງ ທີສີ່ ໄປພຸ້ນເລີຍ. ຈັກໄດ້ຜູກກໍບໍ່ຈັບເຊືອກອັນນັ້ນນະ. ຂ້ອຍກໍໝົດເຊືອກ ບໍ່ມີຮັດເຊືອກ ມັນໃສ່ອັນນັ້ນນຳອັນງົວ ໄມ້ສັດອາກ້ອຍໄດ້. ເບີນຊື່ກັບເຮົາ. ຖ້າຈຸວ່າລະໄມ້ສັດເພິ່ນເລີຍ ໄມ້ສັດ ສັດເນີຍ ເນີຍ ເນີຍ ເນີຍນະ ເຈສັນກໍໄມ້ສັດຕີເນີຍ ໃນອັນຣິຕະກາງ ໄມ້ສັດເຈາະເນີຍ ເນີຍ ເນີຍ. ພີ່ນ້ອງເອີຍ ຈົນຄ່ຳແລ້ວພີ່ນ້ອງເອີຍ ຈົນຄ່ຳເນາະ. ສະຫຼຸບແລ້ວໂຕໜຶ່ງຫຼຸດໄປ. ແມ່ນ ປ່ອຍກ່ອນເນາະ. ເອົາສະ ເມືອກ່ອນ ຈົນບໍ່ໄດ້ຫຍັງເລີຍບາດນີ້ເນາະ. ອໍ ພີ່ນ້ອງເອີຍ ເອົາ ໂອເຄ ບໍ່ເປັນຫຍັງ ມື້ອື່ນຈັ່ງວ່າກັນໃໝ່ອີກ ມັນບໍ່ໄດ້. ໂອ້ຍ ຢ່າຝົນຕົກໄປ ແຮງຝົນຊິຕົກຊ້ຳ. ໄປໆ ຄ່ຳແລ້ວ ໄປ. ໂອເຄພີ່ນ້ອງເອີຍ ພຸ້ນ ແບ້ມັນຫຼຸດໄປແລ້ວ ມັນໄລ່ຈັບບໍ່ໄດ້ໂຕໜຶ່ງ ກໍເລີຍໃຫ້ເພິ່ນເອົາເຂົ້າຄອກໃໝ່ອີກທີໜຶ່ງ ຈັ່ງຊິໄດ້ ອັນນ່າ ມາເອົາໃໝ່ອີກທີໜຶ່ງພີ່ນ້ອງເອີຍເນາະ. ກໍເພາະວ່າ ມີແຕ່ວ່າໃຫ້ມັນເຂົ້າຄອກໃໝ່ອີກທີໜຶ່ງ ໃຫ້ເຈົ້າຂອງອັນເພິ່ນໄລ່ມາລວມກັນອີກທີໜຶ່ງພຸ້ນພີ່ນ້ອງເອີຍ. ມັນຫຼຸດໜີພີ່ນ້ອງເອີຍ. ໂຕໜຶ່ງມັນໂຕນຫາຍໄປເລີຍ ມັນບໍ່ຢາກໄປພີ່ນ້ອງເອີຍ. ມັນຢ້ານພີ່ນ້ອງເອີຍ ເອົາໃສ່ລົດໄຖ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກະບໍ່ໄດ້ແບ້ເມືອ ສະຫຼຸບແລ້ວກະເນາະ ເວລາກະຊິໄດ້ຂໍກັບກ່ອນ ມັນຄ່ຳ ທາງມັນກະເປື້ອນແດ່ພີ່ນ້ອງເອີຍ ລຳບາກນະເນາະ. ໂອເຄພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບໜ້າພຸ້ນແຫຼະ ມື້ອື່ນຈັ່ງຊິໄດ້ອອກມາເອົາໃໝ່ອີກທີໜຶ່ງ. ໂອເຄ ບາຍບາຍພີ່ນ້ອງ.